ສະບາຍດີ, ມື້ນີ້ນົກຈະມາຕອບຄຳຖາມທີ່ລູກຄ້າຖາມເຂົ້າມາຫຼາຍໆວ່າ ມັນຈະເຫັນຜົນແທ້ບໍ່? ມັນອຶດແທ້ບໍ່? ມັນທົນແທ້ບໍ່? ມັນໃຫຍ່ຂຶ້ນແທ້ບໍ່? ມັນເປັນອັນຕະລາຍບໍ່? ແລະທີ່ສຳຄັນ ລູກຄ້າຖາມເຂົ້າມາວ່າ ນົກຮູ້ໄດ້ຈັ່ງໃດວ່າມັນເຫັນຜົນແທ້? ກ່ອນອື່ນນົກຈະມາບອກເລີຍເນາະວ່າ ທຳອິດນົກກໍບໍ່ໄດ້ຕັ້ງໃຈຊິເອົາຊູມາຂາຍ, ບັງເອີນຜົວຫັ້ນມີບັນຫາເລື່ອງອອກໄວ ບໍ່ອຶດບໍ່ທົນ ກໍເລີຍໄປເຈີຊູຢູ່ເຟສບຸກ ແລ້ວກໍເລີຍວ່າ ໄປສ່ອງເບິ່ງວ່າມັນຜະລິດຈາກອີ່ຫຍັງ, ມັນປອດໄພແທ້ບໍ່? ມັນເປັນອັນຕະລາຍຕໍ່ໝາກໄຂ່ຫຼັງບໍ່? ກິນໄປດົນໆແລ້ວມັນຊິເປັນໝັນບໍ່? ກໍໄປສ່ອງໄດ້ 3-4 ທິດເນາະ. ແລ້ວບາດນັ້ນກະມີລູກຄ້າເຂົ້າມາຣີວິວຫຼາຍໆ ກໍເລີຍວ່າລອງສັ່ງຊື້ມາໃຫ້ຜົວກິນເບິ່ງ ວ່າມັນຊິເຫັນຜົນຄືເຂົາເຈົ້າເວົ້າແທ້ບໍ່? ກະສັ່ງມາໃຫ້ຜົວກິນ. ບັງເອີນກິນໄປເມັດໜຶ່ງເນາະ 15 ນາທີແຂງແທ້ເອີຍ ແຂງຄືເຂົາວ່າເນາະສູ. ແລ້ວກໍກິນມື້ລະເມັດກ່ອນນອນເນາະ ຕິດຕໍ່ກັນໄດ້ 5-6 ເມັດນີ້ແຫຼະ. ກໍຮູ້ສຶກວ່າ ເຮີ້ຍ ມັນອຶດຂຶ້ນກວ່າເກົ່າເວີຍ ຈາກທີ່ຜົວ 15 ນາທີ ປ່ຽນເປັນ 20 ນາທີຫາ 30 ນາທີເນາະ. ແລ້ວກິນກໍໄດ້ 7-8 ມື້ ເຮີ້ຍ ຂະໜາດມັນກໍເລີ່ມປ່ຽນເວີຍ. ແບບວ່າເຮົາເປັນເມຍເນາະ ເຮົາກໍຮູ້ສຶກວ່າຜົວເປັນແນວໃດແນວໃດເນາະ ແລ້ວກໍເລີຍແນະນຳໃຫ້ແບບຄົນໃກ້ໂຕກ່ອນ ເຂົາເຈົ້າວ່າ ກໍສົນໃຈສັ່ງມາໃຫ້ແດ່ແມ່ຊີ້ ກໍເລີຍສັ່ງມາ ສັ່ງມາກໍຢາກໄດ້ລາຄາຖືກ ກໍເລີຍ